ຕອນນີ້ກະຊິພາພີ່ພານ້ອງໄດ້ມາເບິ່ງນ້ຳເຊພີ່ນ້ອງ ບໍ່ຮູ້ວ່າຄວາມຄືບໜ້າມັນຈະໄປຮອດໃສແລ້ວຕອນນີ້ພີ່ນ້ອງ. ນີ້ໄງ ຈອງຈ້າເດ້ ນີ້ພີ່ນ້ອງ ຈະລົງມາເບິ່ງນ້ຳເຊຢູ່ທ່າແຄມບ້ານພີ່ນ້ອງ ເພາະວ່າຢູ່ຮິມ ອັນນີ້ຕາຝັ່ງເຊ ຢູ່ຕິດກັບຕີນບ້ານເລີຍພີ່ນ້ອງ ເຮືອນທີ່ລຽບຕາມແຄມຝັ່ງແມ່ນ້ຳເຊຂະໝານພີ່ນ້ອງ. ພຸ້ນແຫຼະ ພຸ້ນແຫຼະພີ່ນ້ອງ ທາງນີ້ທ່ານຜູ້ຊົມເອີຍ ທີ່ພວກເຮົາຈະໄດ້ເດີນທາງລົງໄປທ່ານຜູ້ຊົມ ມີສາວຫຼ້າ ແລ້ວກະຫຼານຊາຍພີ່ນ້ອງ ລົງໄປ. ມາລຸ້ນເບິ່ງນຳກັນພີ່ນ້ອງ ວ່ານ້ຳເຊຈະໃຫຍ່ນ້ອຍສ່ຳໃດພີ່ນ້ອງ ຈະຢູ່ ຫຼືວ່າກຳລັງຍິງຂຶ້ນມາທ່ານຜູ້ຊົມເອີຍ. ຕອນນີ້ 12 ໂມງພີ່ນ້ອງ ຊ່ວງນີ້ປະມານ 12 ໂມງ 12 ໂມງປາຍໜ້ອຍໜຶ່ງພີ່ນ້ອງ ຝົນກຳລັງເຊົາຕົກ ກຳລັງເອື້ອນພີ່ນ້ອງ. ແມ່ນບໍ່? ໂອ້ ໂອ້ເນາະ ກຳລັງແນມເຫັນພີ່ນ້ອງ ພຸ້ນ ບໍ່ຮູ້ວ່ານ້ຳຈະໄຫຼຂຶ້ນ ຫຼືວ່າໄຫຼລົງພີ່ນ້ອງ ມາເບິ່ງໃກ້ໆພີ່ນ້ອງ. ໄຫຼຂຶ້ນ ຫຼືວ່າໄຫຼລົງ? ນ້ຳໄຫຼລົງເນາະ ກໍຖືວ່າແຮງເດ້ເນາະ ໄຫຼລົງແຮງ ບໍ່ຄືຕອນນັ້ນ ຕອນນັ້ນຍັງຄ່ອຍເດ້ ແຕ່ວ່າຕອນນີ້ມັນແຮງແດ່ ໄຫຼແຮງຂຶ້ນຈັກໜ່ອຍເນາະ ໄຫຼແຮງ ແຕ່ວ່ານ້ຳນີ້ໃຫຍ່ກວ່າຕອນນັ້ນເນາະ. ລອງໝາຍເບິ່ງຫັ້ນ ໝາຍຢູ່ ຖ້າເບິ່ງຈັກໜ່ອຍວ່າມັນຊິຂຶ້ນຊິລົງຫຼືບໍ່. ໄຫຼຂຶ້ນໄຫຼລົງເນາະ ເບິ່ງນ້ຳນີ້ມັນຄືຊິ ກຳລັງຊິບົກບໍ່? ເອີເນາະ ກໍໄຜ່ເຫັນແຕ່ປາຍ ພີ່ນ້ອງ ອັນ ລອງໝາຍເບິ່ງຫັ້ນ ຈະລອງໝາຍເບິ່ງ ເອີ ແບບວ່າຖ້າວ່າມັນບົກກໍເຫັນໂລດ ມັນຫຼຸດລົງໂລດ ຄາວໜຶ່ງມັນກໍຫຼຸດກາຍ ກໍໝາຍພຽງສ່ວນນ້ຳໂລດຕິ ເອີ. ມັນໄຫຼແຮງເດ້ ຕອນນັ້ນຄືວ່າຊ້າເນາະ ຊ່ວງນັ້ນຊ່ວງກ່ອນ ບໍ່ໄດ້ຊວນອັນນັ້ນ ນ້າບ່າວປ່ອງເຈົ້າໄປຫາເກັບຈີນາຍບໍ່ເບຍ. ເນາະ 1,000 ປາຍບໍ່ ຫຼືວ່າ 3,000 ແມັດກ້ອນຕໍ່ວິນາທີ. ຖືວ່ານ້ຳເຊຂະໝານກະໄຫຼລົງແຮງຢູ່ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິກຳລັງບົກ ຫຼືວ່າກຳລັງມາພີ່ນ້ອງເອີຍ. ຍຸບຍັບຍຸບຍັບເນາະ ໄຫຼຂຶ້ນໄຫຼລົງ ໄຫຼຂຶ້ນໄຫຼລົງ. ຫາເບິ່ງຈີນາຍບໍ່ ຊິມີບໍ່? ແຖວແຄມໆ ຂີ່ແຖວແຄມໆ. ນີ້ກໍເບິ່ງແຖວນີ້ ແຖວເບື້ອງເໜືອ ເບື້ອງລຸ່ມນີ້ ແຖວ ປ່າຫຍ້າເພີນໜ້າຈະມີຢູ່. ຊ່ວງນັ້ນຄ່ອຍໆເດ້ເນາະ ຫຼືວ່ານ້ຳເຊກອງມັນບົກລົງແລ້ວບໍ່ ມັນຈຶ່ງໄຫຼລົງມາແຮງ. ແຕ່ວ່າທາງຂ້າງເບື້ອງໜ້າ ເບື້ອງໜຶ່ງອີກກະນ້ຳມາ ນ້ຳຂຶ້ນຫຼາຍກວ່າທີ່ຜ່ານມາພີ່ນ້ອງເອີຍ. ແຕ່ວ່າທາງນີ້ຖືວ່ານ້ຳໄຫຼແຮງພໍສົມຄວນພີ່ນ້ອງເອີຍ ໜ້າຈະ ຍັງສ່ຳເກົ່າບໍ່? ອໍ ສະແດງວ່າຍັງບໍ່ທັນໄດ້ບົກລົງຈັກ ພໍດີວ່າຕິ ກຳລັງມັນຢູ່ວ່າເນາະ. ແປວ່າມັນໂຍບຂຶ້ນໂຍບລົງ ໂຍບຂຶ້ນໂຍບລົງເນາະ. ເດ້ ບາດມາໄລ່ຂຶ້ນເບິ່ງ ບາດໂຍບລົງກະລົງໃໝ່. ອ້າວເນາະ ຊິບໍ່ແມ່ນມາບໍ່ແນວນີ້? ໝາກຢາຈົນບໍ່ຫຼຸບເນາະ. ໝາກຢາຍັງເຫັນຍອດໄຜ່ ຫັ້ນເດ້ຂຶ້ນ ຫຼືວ່າບໍ່ ເປັນນ້ຳໆມັນວຽນເດ້ ເດ້ ໂຍບຂຶ້ນໂຍບລົງ. ເດ້ ຂຶ້ນເຫັນແຫຼະ ໄຫຼແຮງຢູ່ແນວນີ້ ກະຍັງອຸ່ນໃຈແດ່ຈັກໜ້ອຍ. ອ້າວ ກະອຸ່ນໃຈ ເຫັນນ້ຳມັນໄຫຼແລ້ວ ມັນກະຄືວ່າມັນຊິບົກ ມີໂອກາດບົກ ຖ້າວ່ານ້ຳທາງນັ້ນມັນຍິ່ງຂຶ້ນແຮງ ທາງນ້ຳເຊກອງແຮງນີ້ ມັນກະແຮງຂຶ້ນແຮງທາງນີ້ແຫຼະ. ອັນນີ້ມັນກະຍັງມີໂອກາດໄຫຼລົງມາ. ຫັ້ນເດ້ ໄມ້ຍັງເປັນອັນນັ້ນ ໄຫຼແຮງ ໄຫຼແຮງຢູ່ຕິ. ບາດທາງນ້ຳອັນນັ້ນ ເຮົາເມືອມາແຕ່ນາຕອນທ່ຽງຫັ້ນ ນ້ຳເຊສຸຫັ້ນຄ່ອຍໆ ບໍ່ ມັນບໍ່ແມ່ນ ມັນບໍ່ໄຫຼຊ້ຳນ້ຳ ນ້ຳອັນນີ້ມັນຍື່ງ ເພາະວ່ານ້ຳເບື້ອງນີ້ມັນຫຼາຍເນາະ. ຈັ່ງແຮງໃດ ບໍ່ແມ່ນທຳມະດານະ. ໄຫຼແຮງ.